ກອງປະຊຸມໃຫຍ່ສະໄໝທີ 9 ຜູ້ແທນພະສົງທົ່ວເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນດ້ວຍຜົນສຳເລັດຕາມລະດັບຄາດໝາຍ. ກອງປະຊຸມໃຫຍ່ສະໄໝທີ 9 ຜູ້ແທນພະສົງທົ່ວເມືອງສີສັດຕະນາກ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 24 ມິຖຸນາ 2025 ຢູ່ທີ່ສະໂມສອນເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານໃຫຍ່ ສອນ ນິນແກ້ວນາມ ປະທານອົງການພຸດທະສາສະໜາສຳພັນລາວເມືອງສີສັດຕະນາກ, ເຂົ້າຮ່ວມໂດຍພະອາຈານໃຫຍ່ ຄຳໝັ້ນ ສີສະຫວັດ, ພະອາຈານໃຫຍ່ ອຸດົມ ແຫວນຄຳ ຮອງປະທານອົງການພຸດທະສາສະໜາສຳພັນນະຄອນຫຼວງວຽງຈັນ, ທ່ານ ພັນປະສົງ ໄຊຍະວົງ ຮອງເຈົ້າເມືອງສີສັດຕະນາກ ພ້ອມດ້ວຍຜູ້ແທນພະສົງທົ່ວເມືອງເຂົ້າຮ່ວມ. ໃນພິທີ ພະອາຈານ ນັກຄະເນດ ສຸກທະວິໄລ ຮອງປະທານອົງການພຸດທະສາສະໜາສຳພັນລາວເມືອງສີສັດຕະນາກ ໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວໄລຍະ 5 ປີ ແລະ ທິດທາງແຜນການ 5 ປີໃນຕໍ່ໜ້າວ່າ ອົງການພຸດທະສາສະໜາສຳພັນເມືອງສີສັດຕະນາກ ແມ່ນອົງການຈັດຕັ້ງໜຶ່ງທີ່ເປັນຕົວແທນໃຫ້ແກ່ພະສົງສາມະເນນ, ພໍ່ຂາວແມ່ຂາວ ແລະ ພຸດທະສາສະນິກະຊົນລາວບັນດາເຜົ່າ ມີພາລະບົດບາດໃນການເຕົ້າໂຮມຄວາມສາມັກຄີຂອງປວງຊົນລາວທັງຊາດ, ນຳພາພຸດທະສາສະນິກະຊົນກ້າວໄປຕາມແນວທາງທີ່ຖືກຕ້ອງ ແລະ ສອດຄ່ອງກັບພະທຳຄຳສອນຂອງພະພຸດທະເຈົ້າ, ພາຍໃຕ້ການຊີ້ນຳນຳພາຂອງສູນກາງອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ, ແນວລາວສ້າງຊາດເມືອງ ແລະ ຫ້ອງການພາຍໃນເມືອງສີສັດຕະນາກ. ຕະຫຼອດໄລຍະ 5 ປີຜ່ານມາ, ກຳມາທິການປົກຄອງສົງໄດ້ເອົາໃຈໃສ່ແກ້ໄຂບັນຫາຕ່າງໆທີ່ເກີດຂຶ້ນພາຍໃນພະສົງສາມະເນນ, ຕ້ານປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຈາກສັງຄົມພາຍນອກ. ພ້ອມດຽວກັນນັ້ນ ຍັງມີຂໍ້ບົກຜ່ອງນ້ອຍໆທີ່ມີຂໍ້ຂັດແຍ່ງລະຫວ່າງວັດກັບບ້ານສະເພາະບຸກຄົນ ແລະ ໃນບາງວັດກໍຍັງເກີດມີຄວາມຂັດແຍ່ງກັນເອງ ດ້ວຍຄວາມບໍ່ເຂົ້າໃຈໃນການປົກຄອງວັດ, ບາງບ່ອນການຈັດຕັ້ງບ້ານບໍ່ເຂົ້າໃຈການປົກຄອງຂອງວັດ, ບາງວັດກໍໄດ້ຮັບການແກ້ໄຂທັນກັບສະພາບການ, ບາງວັດແກ້ໄຂບໍ່ທັນໄດ້ ຍ້ອນຂໍ້ມູນບໍ່ທັນຊັດເຈນ. ຄະນະບໍລິຫານງານອົງການພຸດທະສາສະໜາສຳພັນເມືອງ ມີທັງໝົດ 22 ອົງ, ປັດຈຸບັນຍັງເຫຼືອ 18 ອົງ, ມີພະສົງສາມະເນນທົ່ວເມືອງ 654 ອົງ, ແມ່ຂາວ 30 ຕົນ, ສັງຄະລີ 39 ຄົນ, ມີວັດຈຳນວນ 34 ວັດ ແບ່ງອອກເປັນຫ້າເຂດ, ໄດ້ເອົາໃຈໃສ່ປະກອບສ່ວນຊຸກຍູ້ສົ່ງເສີມຕໍ່ວຽກງານການສຶກສາ, ພ້ອມທັງສົ່ງພະສົງພາຍໃນເມືອງໄປຮ່ຳຮຽນສຶກສານັກທຳ, ສົ່ງເສີມພະສົງໃຫ້ມີຄວາມຮູ້ການສຶກສາ, ມີຄວາມເຂົ້າໃຈ, ສາມາດນຳໃຊ້ໄດ້ເພື່ອຊ່ວຍຊາດ, ສາສະໜາ. ນອກນັ້ນຍັງໄດ້ເອົາໃຈໃສ່ຢ່າງຕັ້ງໜ້າ ນຳພາພະສົງສາມະເນນ ແລະ ອອກຕົນຍາດໂຍມສ້າງສາພັດທະນາຢ່າງຕໍ່ເນື່ອງ ດ້ວຍການສົມທົບທຶນຮອນ ແລະ ສັດທາຈາກຫຼາຍພາກສ່ວນ ຕະຫຼອດຮອດປະຊາຊົນທີ່ຢູ່ພາຍໃນ ແລະ ຕ່າງປະເທດ ໃນການສ້າງສາວັດວາອາລາມ, ຄຽງຄູ່ກັບການຊ່ວຍເຫຼືອສັງຄົມໄດ້ຢ່າງຫຼວງຫຼາຍ ແລະ ຍັງຈະສືບຕໍ່ໄປເລື້ອຍໆ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຕໍ່ຫຼາຍຫົວຂໍ້ວຽກງານ, ພ້ອມທັງຜ່ານມະຕິຕົກລົງແຕ່ງຕັ້ງຄະນະກຳມະການອົງການພຸດທະສາສະໜາສຳພັນເມືອງຊຸດທີ 9 ໂດຍໄດ້ແຕ່ງຕັ້ງພະອາຈານໃຫຍ່ ສອນ ນິນແກ້ວນາມ ເປັນປະທານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງສີສັດຕະນາກ, ຜູ້ປະຈຳການຊີ້ນຳລວມ ພະອາຈານ ທອງສີ ມະນີທອນ, ພະອາຈານ ທອງລິດ ສີວັນນາ, ພະອາຈານ ລຳເງິນ ສຸວັນນະສານ, ພະອາຈານ ນັກຄະເນດ ສຸກທະວິໄລ ເປັນຮອງປະທານ.